ໂອເຄເນາະ ສະບາຍດີໝົດທຸກຄົນເລີຍເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນຸດສະຕູດິໂອແຊນແນວ. ກ່ອນອື່ນໝົດເນາະ ຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າມີຊື່ວ່ານຸດດາ ຫຼືວ່າໃນທີມ ND ທີມເນາະ. ມື້ນີ້ເນາະ ຂ້ອຍຈະມາອະທິບາຍກ່ຽວກັບການເທຣດ FT Trading ແລ້ວກະຈະມາແນະນຳຂັ້ນພື້ນຖານໃນການເທຣດ FT Trading ວ່າ ກ່ອນທີ່ເຮົາຈະເຂົ້າມາເທຣດໃນ FT Trading ເນາະ ເຮົາຕ້ອງມີຫຍັງແດ່ ແລະ ເຮົາຕ້ອງຮູ້ຫຍັງແດ່ໃນ FT Trading ຈຶ່ງຈະເຮັດໃຫ້ເຮົາສາມາດສ້າງກຳໄລກັບ FT Trading ໄດ້ພາຍໃນ 1 ນາທີເນາະ. ຊຶ່ງຄລິບການສະໝັກເນາະ ຂັ້ນນຸດກໍໄດ້ເຮັດຄລິບການສະໝັກໃຫ້ແລ້ວເນາະ ດຽວນຸດຈະຄັດລອກລິງວາງລົງໃນໃຕ້ຄລິບນີ້ເລີຍເນາະ ວິທີສະໝັກ. ຖ້າໃຜຈະສະໝັກ FT Trading ເນາະ ແລ້ວແມ່ນໃຫ້ທັກຫານຸດທາງເຟສບຸກເລີຍ ສ່ວນເຟສບຸກ ແລ້ວກະຊ່ອງທາງການຕິດຕໍ່ຢູ່ໃຕ້ຄລິບນີ້ເລີຍເນາະທຸກຄົນ. ດຽວນຸດຈະມາອະທິບາຍຂັ້ນຕອນຄ່າວໆກ່ອນເນາະ. ກ່ອນທີ່ເຮົາຈະເຂົ້າມາເທຣດໃນ FT Trading ໜຶ່ງ ເຮົາຕ້ອງມີ Gmail ເນາະ ຫຼັກໆເລີຍກໍມີ Gmail. ສອງ ກໍຄືການສ້າງລະຫັດ 2FA ເພື່ອຄວາມປອດໄພເນາະ ຊຶ່ງ FT Trading ນີ້ຈະສະໝັກຜ່ານ Gmail ເນາະ. ເມື່ອສະໝັກສຳເລັດແລ້ວໝົດແລ້ວເນາະ ແມ່ນຈະໄດ້ສ້າງລະຫັດ 2FA ເພື່ອຄວາມປອດໄພ ເພື່ອທີ່ວ່າຈະໄດ້ເຕີມຖອນສະດວກວ່ອງໄວເນາະ. ສ່ວນເວົ້າເຖິງໃນການຢືນຢັນ KYC ແມ່ນເປັນບາງບັນຊີເທົ່ານັ້ນເນາະ. ຖ້າເຮົາມີແອັບ 2FA ຫຼືວ່າແອັບໂຕທີ່ສ້າງລະຫັດຄວາມປອດໄພນີ້ເນາະ ເຮົາກະບໍ່ຈຳເປັນຕ້ອງຢືນຢັນຕົວຕົນກໍໄດ້ເນາະ. ແຕ່ວ່າບາງບັນຊີເຂົາຈະໃຫ້ຢືນຢັນຕົວຕົນເນາະ ມັນຈະເປັນບາງບັນຊີເທົ່ານັ້ນ. ແລ້ວສິ່ງທີ່ຈະຮູ້ຫຼັກໆເລີຍ ກ່ອນທີ່ເຮົາຈະເຂົ້າມາເທຣດເນາະ ໜຶ່ງ ຕ້ອງຍອມຮັບຄວາມສ່ຽງໃຫ້ໄດ້. ຍອມຮັບຄວາມສ່ຽງກໍຄືຍອມຮັບຄວາມສ່ຽງທີ່ວ່າຈະເສຍ ແລ້ວກໍຈະໄດ້ໃນ FT Trading ເນາະ. ສອງ ກໍຄືຕ້ອງມີເທັກນິກ, ຕ້ອງອາໄສການສຶກສາຮຽນຮູ້ກຣາຟຕ່າງໆໃນ FT Trading ເປັນໄລຍະ 1 ເດືອນຫາ 2 ເດືອນໄດ້ເນາະ ແລ້ວເຮົາຈຶ່ງລົງບັນຊີຈິງ. ຊຶ່ງການສຶກສານັ້ນມັນຈະບົ່ງບອກເຖິງຄວາມສ່ຽງຢູ່ລະດັບໜຶ່ງເນາະ ເພາະວ່າເຮົາສຶກສາ ເຮົາກໍຈະໄດ້ຄວາມຮູ້ ແລ້ວກໍໄດ້ບົດຮຽນສ່ວນໜຶ່ງເນາະ. ໂອເຄ ແຕ່ບອກເລີຍວ່າການເທຣດໃນ FT Trading ເນາະ ເວລາສອນ ເວລາອີ່ຫຍັງຕ່າງໆເນາະ ມັນກະບໍ່ໄດ້ແປວ່າມັນຈະໄດ້ໃຊ້ໄດ້ຜົນ 100% ສະເໝີໄປເນາະ. ມັນກະມີໄດ້ມີເສຍເປັນປົກກະຕິເນາະ ແລ້ວຕະຫຼາດມັນກະຈະມີປ່ຽນບາງຄັ້ງຄາວເນາະ ບາງຄັ້ງກະອາດຈະກັອບປີ້ກັນມາ ກະຂຶ້ນກັບຕະຫຼາດໃນ ນະ ຕອນນັ້ນເນາະ. ໂອເຄ ດຽວນຸດຈະມາອະທິບາຍຄ່າວໆກ່ອນເນາະວ່າ FT Trading ນີ້ ເຮົາຕ້ອງຮູ້ຫຍັງແດ່ທີ່ເຮົາຈະເຂົ້າມາເທຣດ. ໜຶ່ງ ກໍຄືເຮົາຕ້ອງຮູ້ທຸກປຸ່ມໃນລະບົບ FT Trading ທຳຄວາມເຂົ້າໃຈກັບລະບົບ FT Trading ເສຍກ່ອນເນາະທຸກຄົນ. ຊຶ່ງນີ້ນຸດຈະບອກເລີຍວ່າ ໜຶ່ງເນາະ ໂຕນີ້ກໍຄືເປັນບັນຊີເດໂມເນາະ ບັນຊີເດໂມທີ່ເປັນບັນຊີທົດລອງໃຫ້ເຮົາທົດລອງເທຣດ ຊຶ່ງມັນບໍ່ໄດ້ບໍ່ເສຍເນາະ ແລ້ວກໍບໍ່ສາມາດຖອນໄດ້ອີກ. ມັນເປັນບັນຊີປອມທີ່ໃຫ້ເຮົາທົດລອງເທຣດໃນຕະຫຼາດ FT Trading ເນາະ. ແລ້ວບັນຊີເດໂມກັບບັນຊີຈິງເນາະ ກຣາຟມັນຈະອັນດຽວກັນໝົດເລີຍເນາະທຸກຄົນເນາະ ກຣາຟມັນຈະອັນດຽວກັນ ແລະ ມັນກໍສາມາດເທຣດຮ່ວມກັນໄດ້ເນາະ ໃນລະບົບ FT Trading. ສອງ ກໍຄືໂຕນີ້ເນາະ FT Trading ນີ້ຈະສາມາດປ່ຽນພາສາໄດ້ເນາະ ປ່ຽນພາສາເປັນພາສາລາວ ພາສາອັງກິດໄດ້ເນາະ. ກໍຄືຖ້າໃນຄອມກໍຈະເປັນປຸ່ມຕັ້ງຄ່າປຸ່ມນີ້ເນາະ ຕັ້ງຄ່າຢູ່ຈຸດນີ້ ເຮົາສາມາດມາປ່ຽນພາສາຢູ່ຈຸດນີ້ໄດ້. ໂອເຄ ແລ້ວເຮົາກະທຳການປ່ຽນພາສາເນາະ ປ່ຽນພາສາຢູ່ນີ້ເລີຍ. ເຮົາຢາກໄດ້ພາສາໃດ ເຮົາກໍປັບເປັນພາສານັ້ນ. ນຸດປັບເປັນພາສາລາວເນາະ ເພື່ອທີ່ວ່າເຮົາໃນການເທຣດ ແລ້ວກະທຸກປຸ່ມເຮົາຈະໄດ້ເຂົ້າໃຈງ່າຍຂຶ້ນ. ຈຸດທີສອງກໍຄື ໃນສ່ວນຂອງຂໍ້ມູນເນາະ ຂໍ້ມູນໂຕນີ້ຈະເປັນຂໍ້ມູນຂອງເຮົາເອງເນາະ ຂໍ້ມູນຂອງເຮົາທີ່ສະໝັກ FT Trading ຈະເປັນຊື່ຫຼິ້ນບໍ່ ຊຶ່ງ FT Trading ເນາະ ຈະເຕີມຖອນຜ່ານຊື່ຫຼິ້ນ. ໂອເຄ ມາຂໍ້ມູນປຶບ ມັນກໍຈະມີແບບນີ້ ປະມານນີ້ເນາະ ຊຶ່ງຫ້ອງນີ້ຈະເປັນ Gmail ຂອງເຮົາເນາະ Gmail ແລ້ວຕົງນີ້ຈະເປັນຊື່ຫຼິ້ນ. ນີ້ເຮົາສາມາດກົດຄັດລອກຊື່ຫຼິ້ນເນາະ ຄັດລອກເອົາຊື່ຫຼິ້ນເພື່ອທີ່ວ່າຈະໄປໃຊ້ໃນການເຕີມ ຫຼືວ່າການຖອນເນາະ ກະໃຊ້ໂຕນີ້ໄດ້ເລີຍ ຊື່ຫຼິ້ນຂອງເຮົາເອງ. ມາບັດນີ້ໃນສ່ວນຂອງກະດິ່ງການແຈ້ງເຕືອນເນາະ. ໂຕນີ້ຈະເປັນກະດິ່ງການແຈ້ງເຕືອນ. ກະດິ່ງການແຈ້ງເຕືອນກໍຄືມັນຈະແຈ້ງເຕືອນການເຕີມການຖອນ ແລ້ວກໍແຈ້ງເຕືອນຕ່າງໆເນາະ. ໂອເຄ ກໍຈະມີປະມານນີ້ເນາະ ໃນສ່ວນຂອງກະດິ່ງການແຈ້ງເຕືອນ. ເວລາທີ່ເຮົາເຕີມເງິນ ຫຼືວ່າຖອນເງິນ ເຮົາກໍມາແຄບຕົງກະດິ່ງການແຈ້ງເຕືອນນີ້ ເພື່ອຢືນຢັນບິນຂອງເຮົາໄປແລກເອົາເງິນສົດໄດ້ເນາະ. ໂອເຄ ແລ້ວບັດນີ້ມາໃນສ່ວນຂອງວິທີການປັບເງິນ ຫຼືວ່າການເດີນເງິນເນາະ ກໍຄືຈຸດນີ້. ຫ້ອງນີ້ຈະເປັນຫ້ອງຂອງການເດີນເງິນເນາະ, ເຮົາສາມາດເດີນເງິນຂັ້ນຕ່ຳແມ່ນ 1 USDT ເນາະ, ຊຶ່ງລະບົບມັນປັບມາໃຫ້ 10 USDT ເຮົາກໍສາມາດປັບເປັນ 1 USDT ໄດ້. ສ່ວນຂອງຫ້ອງໂຕນີ້ ໂຕນີ້ນີ້ຈະເປັນຫ້ອງຂອງເພີ່ມເງິນ ເພື່ອວ່າໃຜຂີ້ຄ້ານປັບເນາະ ກໍສາມາດກົດເພີ່ມຢູ່ນີ້ໄດ້ເລີຍ. ສ່ວນປັບເນາະ ເຮົາກໍໃຫ້ມາກົດຕົງທີ່ 10 ຫຼຽນນີ້ ກົດຕົງທີ່ 10 ຫຼຽນປຶບ ໂອເຄ ແລ້ວເຮົາກໍກົດປັບໄດ້ເລີຍເນາະ, ປັບເປັນ 1 ຫຼຽນ ອອກອໍເດີຂັ້ນຕ່ຳເນາະ 1 ຫຼຽນຂຶ້ນໄປ. ໂອເຄ ອອກອໍເດີຂັ້ນຕ່ຳແມ່ນ 1 ຫຼຽນຂຶ້ນໄປເນາະທຸກຄົນ 1 ຫຼຽນຂຶ້ນໄປ ແລ້ວເຮົາກໍສາມາດກົດອອກອໍເດີໄດ້ເລີຍ. ສ່ວນຕົງນີ້ເນາະ ຕົງນີ້ນີ້ຈະເປັນ ສ່ວນຕົງນີ້ຈະເປັນກຳໄລທີ່ເຂົາບອກເຮົາເນາະວ່າ ກຳໄລທີ່ເຮົາເທຣດໃນ FT Trading ນີ້ ຖ້າເຮົາວິນ ເຮົາຈະໄດ້ຢູ່ 95% ຂອງສ່ວນທີ່ເຮົາອອກໄປ. ແຕ່ມັນຈະບອກວ່າ ສົມມຸດວ່າເຮົາອອກ 1 ຫຼຽນເນາະ ເຮົາອອກ 1 ຫຼຽນນີ້ ເຮົາກໍຈະໄດ້ມາ 1.95 ກໍຄືລວມທັງທຶນລວມທັງກຳໄລເນາະ ກໍຄືກຳໄລຈະໄດ້ຢູ່ 95%. ໂອເຄ ນີ້ເນາະ ມາໃນສ່ວນຂອງປຸ່ມຊື້ປຸ່ມຂາຍກັນເນາະ. ປຸ່ມຊື້ປຸ່ມຂາຍ ໂຕນີ້ຈະເປັນປຸ່ມຊື້ປຸ່ມຂາຍເນາະ ຊຶ່ງໂຕນີ້ຈະເປັນເວລາເນາະ ເວລາລໍຜົນຮັບ ເວລາທີ່ມັນໃຫ້ເຮົາເນາະ ກໍຄືມັນຍົກໃຫ້ເຮົາຢູ່ທີ່ 30 ວິ ມັນເທຣດໃນທາມເຟຣມຂອງ 30 ວິນາທີເນາະ ແຕ່ວ່າຈະເປັນ 1 ນາທີ ຊຶ່ງໃນ 1 ນາທີນັ້ນຈະຖືກແບ່ງອອກເປັນສອງສ່ວນ ກໍຄື 30 ວິນາທີແລກແມ່ນໃຫ້ເຮົາວິເຄາະ ແລ້ວກໍກົດອອກອໍເດີ ວ່າເຮົາຈະໄປຊື້ ຫຼືວ່າໄປຂາຍ ກໍຄືຈຸດນີ້ແຫຼະເນາະ ວິເຄາະ ແລ້ວກໍກົດອອກອໍເດີ ວ່າເຮົານີ້ຈະເລືອກທີ່ວ່າຈະໄປຊື້ ຫຼືວ່າຈະໄປຂາຍ. ສ່ວນ 30 ວິນາທີທີສອງແມ່ນເຮົາຈະບໍ່ໄດ້ກົດອອກອໍເດີເນາະ ເພາະວ່າມັນເປັນຕາລໍຜົນຮັບວ່າອໍເດີທີ່ເຮົາອອກໄປນັ້ນຈະໄດ້ ຫຼືວ່າຈະເສຍ. ສ່ວນຕົງນີ້ເນາະ ຕົງນີ້ກໍຈະເປັນເວລາເນາະ ເຫັນບໍ່ ເວລາ 9 ວິ ອີ່ຫຍັງ 9S ນີ້ນະ ຕົງນີ້ຈະເປັນເວລາທີ່ເພິ່ນກຳນົດໃຫ້ເຮົາເນາະ ທີ່ເພິ່ນກຳນົດໃຫ້ເຮົາ. ໂອເຄ ສົມມຸດວ່າອໍເດີນີ້ເນາະ ເຫັນບໍ່ ຖ້າເປັນໝົດ 30 ວິປຶບ ມັນຈະບໍ່ໃຫ້ເຮົາກົດເນາະ ຈະບໍ່ໃຫ້ເຮົາກົດ ເພາະວ່າມັນເປັນຕາລໍຜົນຮັບ. ມາເວົ້າໃນສ່ວນຂອງແທ່ງທຽນກັນເນາະ ສ່ວນຂອງແທ່ງທຽນກໍຄື ສັງເກດງ່າຍໆເລີຍເນາະວ່າ ແທ່ງທຽນຂຽວນີ້ ແທ່ງທຽນຂຽວແທນໃຫ້ຊື້ເນາະ ແທ່ງທຽນແດງແທນໃຫ້ຂາຍ. ເບິ່ງງ່າຍໆກໍຄືແບບນີ້ເລີຍ. ສ່ວນຕົງນີ້ຈະເປັນນະປັດຈຸບັນເນາະ ນະປັດຈຸບັນເລີຍ ເປັນຕາປັດຈຸບັນທີ່ໃຫ້ເຮົາວິເຄາະ ໃຫ້ເຮົາເບິ່ງກາຟເນາະ. ຕົວນີ້ຈະເປັນຕາປັດຈຸບັນ. ແລ້ວໃນສ່ວນຂອງຕົງນີ້ ສ່ວນຂອງເສັ້ນຍາຫວ່າງແບບນີ້ ສ່ວນແບບນີ້ ເສັ້ນຕົວນີ້ເອີ້ນວ່າເສັ້ນລາຄາ ເສັ້ນລາຄາຂອງບິດຄອຍເນາະ. ແລ້ວສ່ວນທາງຂ້າງນີ້ ສ່ວນທາງຂ້າງຕົງນີ້ຈະເປັນລາຄາຂອງບິດຄອຍເນາະ ຕົວນີ້ຈະເປັນລາຄາຂອງບິດຄອຍ. ຕົວນີ້ກໍຈະເປັນເວລາຂອງມັນ ແລະ ອັນນີ້ກໍຈະເປັນເວລາຂອງບິດຄອຍຄືກັນເນາະ. ມັນຈະເປັນປະມານນີ້. ຖາມວ່າເສັ້ນລາຄາ ແລະ ລາຄາບິດຄອຍສຳຄັນບໍ່? ສຳຄັນເນາະ ສຳຄັນ. ທຸກຢ່າງໃນລະບົບນີ້ສຳຄັນໝົດ ເຮົາບໍ່ຄວນລະເລີຍມັນເນາະ. ສ່ວນເສັ້ນສີຟ້າ ເສັ້ນສີຟ້າຈະເປັນເສັ້ນ SMA 10 ແລ້ວເສັ້ນສີແດງນີ້ຈະເປັນເສັ້ນ SMA 5. ຕົວນີ້ຈະເປັນ SMA 10 ເປັນເສັ້ນນຳກາຟເນາະ ເປັນເສັ້ນທີ່ສະແດງເຖິງແນວຮັບແນວຕ້ານ ເສັ້ນນຳກາຟຕ່າງໆເນາະ. ແລ້ວມາເບິ່ງໃນສ່ວນຂອງຫ້ອງຂອງອິນດິເຄເຕີເນາະ ອິນດິເຄເຕີຕົວນີ້ຈະເປັນຕົວວັດແຮງຊື້ແຮງຂາຍ ເປັນເຂັມຊີ້ວັດແຮງຊື້ແຮງຂາຍ ນະປັດຈຸບັນ ນະປັດຈຸບັນເລີຍເນາະທຸກຄົນ. ແລ້ວສ່ວນຕົງນີ້ ຕົງລາດລີເສົາເນາະ ລາດລີເສົາຕົວນີ້ກໍຄືສ່ວນຂອງລາດລີເສົາ ຫຼືວ່າສ່ວນຂອງເມັດສີ. ເມັດສີນີ້ຈະເປັນຕົວທີ່ແທນໃຫ້ປະຫວັດທີ່ຜ່ານມາຂອງຕະຫຼາດເນາະ ມັນສາມາດເບິ່ງໄດ້ຢູ່ທີ່ 50 ນາທີ ກໍຄືມັນສາມາດເບິ່ງໄດ້ຢູ່ຫ້າລາດລີເສົາເນາະ. ຕົວນີ້ຈະເປັນລາດລີເສົາລ່າສຸດເນາະ ແບບນີ້ ກໍຄືການສັງເກດການເບິ່ງກໍຄືແຖວທີໜຶ່ງ ແລະ ແຖວທີສາມ ແທນໃຫ້ຕາລໍຜົນຮັບ ກໍຄືອໍເດີນີ້ ເຫັນບໍ່ ມັນຈະມາອອກຢູ່ນີ້ແມ່ນບໍ່? ໂຕນີ້ຈະເປັນຕາລໍຜົນຮັບ ສ່ວນແຖວທີສອງ ແລະ ແຖວທີສີ່ນີ້ ຈະເປັນຕາທີ່ລໍກົດອອກອໍເດີ ໂຕນີ້ເນາະ ກໍຄືຕາໂຕນີ້ແຫຼະ ມັນຈະແທນໃຫ້ຕາລໍກົດອອກອໍເດີ. ການສັງເກດກໍຈະມີປະມານນີ້ເນາະ ການສັງເກດລາລີຊາວ ງ່າຍໆເລີຍເນາະ. ສ່ວນໃນປຸ່ມຂອງຕົວແທນເນາະ ໂອເຄເນາະ ມາຂັ້ນຕອນນີ້ເນາະ ມາເບິ່ງໃນສ່ວນຂອງປຸ່ມຕົວແທນເນາະ. ປຸ່ມຕົວແທນ ນະ ຕົງນີ້ກໍຄື ກົດມາປຸ່ມຕົວແທນປຶບ ປຸ່ມຕົວແທນຕົງນີ້ກໍຄືເປັນຊ່ອງທາງການສ້າງລາຍໄດ້ໃຫ້ເຮົາອີກຊ່ອງທາງໜຶ່ງເນາະ. ຖ້າເຮົາເປັນເທຣດເດີ ເຮົາກໍຈະໄດ້ຢູ່ທີ່ 95% ເນາະ, ແຕ່ຖ້າເຮົາຊື້ຕົວແທນໃນລາຄາ 100 USDT ເນາະ, 100 USDT ກໍຄືການຊື້ລິ້ງຕົວແທນເປັນຂອງຕົວເອງ ກໍຄືການເປີດ VIP Member ເນາະ, ເຮົາຈະມີລາຍໄດ້ຢູ່ອີກ ເພີ່ມອີກ 1% ຂອງຍອດທຸລະກຳຊື້ຂາຍຈາກຄົນທີ່ສະໝັກຜ່ານລິ້ງເຮົາ. ແລ້ວບັດນີ້ມາໃນສ່ວນຂອງກະເປົາເງິນເນາະ, ກະເປົາເງິນຕົງນີ້ກໍເປັນກະເປົາເງິນຂອງການເກັບ USDT ເນາະ, ເປັນກະເປົາເກັບ USDT ເກັບຫຼຽນຂອງເຮົາເນາະ. ຖ້າເຮົາມີຫຼຽນທັງໝົດ ເຂົາກໍຈະບອກຢູ່ປະມານນີ້, ຕອນນີ້ຂ້ອຍມີປະມານນີ້ເນາະ. ແລ້ວບັດນີ້ມາເບິ່ງໃນສ່ວນຂອງວິທີການເຕີມເງິນເຂົ້າມາ ແລ້ວເງິນມັນຈະເຂົ້າຕົງໄຫນ, ເງິນມັນຈະເຂົ້າຢູ່ໃສເນາະ. ການເຕີມເງິນກໍຄືເຮົາຈະໂອນຜ່ານບັນຊີເນາະ, ໂອນຜ່ານກຸ່ມຊື້ຂາຍ, ໂອນຜ່ານ BCL1 ໃຫ້ຜູ້ທີ່ຮັບເຕີມຖອນພາຍໃນກຸ່ມຊື້ຂາຍຂອງເຈົ້າເອງ ແລ້ວແຈ້ງບິນໂອນຕາມດ້ວຍຊື່ລິ້ນ FT Trading ຂອງເຮົາເນາະ, ຊື່ລິ້ນທີ່ຂ້ອຍບອກຄັດລອກໄປເນາະ. ບັດນີ້ເຂົາເຈົ້າເຕີມມາປຶບ ຫ້າຫຼຽນເນາະ, ມັນກໍຈະເຂົ້າມາຢູ່ໃນບັນຊີຈິງເນາະ. ບັນຊີຈິງນີ້ມັນຈະບໍ່ເຂົ້າເນາະ ເພາະວ່າໂຕນີ້ເປັນບັນຊີເທຣດ, ແຕ່ບັນຊີເກັບຫຼຽນແທ້ໆຈະຢູ່ໃນໂຕນີ້ເລີຍເນາະ, ກົດມາທີ່ລູກສອນສະຫຼັບ. ເຫັນບໍ່? ເງິນແທ້ໆເນາະ ມັນຈະເກັບໄວ້ຢູ່ໃນກະເປົາ USDT Wallet ເພາະວ່າເຂົາຈະປອດໄພກວ່າບັນຊີຈິງເນາະ. ສະນັ້ນເວລາເຮົາເທຣດແລ້ວອີ່ຫຍັງຕ່າງໆເນາະ ໃຫ້ເຮົາເອົາມາເກັບໄວ້ USDT Wallet. ບັດນີ້ເຮົາຕ້ອງການທີ່ຈະໂອນເງິນອອກໄປເທຣດເນາະ, ເຮົາກໍໃສ່ຈຳນວນເງິນເນາະ, ໃສ່ຈຳນວນເງິນທີ່ເຮົາຕ້ອງການຈະເອົາອອກໄປເທຣດ ສອງຫຼຽນເບາະ ແລ້ວກໍກົດໂອນເງິນປຶບ ເຫັນບໍ່? ເງິນມັນຈະຂຶ້ນມາຢູ່ໃນບັນຊີຈິງເລີຍ ເພື່ອໃຫ້ເຮົາເທຣດເນາະ. ແຕ່ບັດນີ້ເຮົາເທຣດແລ້ວມີກຳໄລແລ້ວເນາະ, ແລ້ວແມ່ນແນະນຳໃຫ້ເອົາກັບເຂົ້າໄປເກັບໄວ້ໃນ USDT Wallet ຄືເກົ່າເນາະ, ກໍຄືກົດທັງໝົດ ຫຼືວ່າກົດໃສ່ຈຳນວນເງິນກໍໄດ້ ແລ້ວກໍກົດໂອນເງິນປຶບ. ໂອເຄ ກໍຈະມີປະມານນີ້ເນາະ ວິທີການສະຫຼັບກະເປົາບັນຊີເພື່ອທີ່ວ່າຈະເອົາອອກມາເທຣດ. ສ່ວນ ນະ ຕົງນີ້ເນາະ, ຕົງນີ້ກໍຈະມີລາງວັນແຈກເພີ່ມເຕີມ ກໍຄືຕົງນີ້ເນາະ, ຕົວນີ້ກໍຄືແຈັກພອດເນາະ, ແຈັກພອດ ຜູ້ໃດສາມາດເຮັດໄດ້ FT ເພິ່ນຈະແຈກໃຫ້ເລີຍເນາະທຸກຄົນ. ນີ້ແຈັກພອດເນາະ, ການເທຣດແຈັກພອດກໍຄືບັນຊີນັ້ນຕ້ອງຢືນຢັນ KYC ຫຼືວ່າຢືນຢັນຕົວຕົນ ແລ້ວອອກອໍເດີ ອໍເດີລະ 10 ຫຼຽນຂຶ້ນໄປເນາະ, 10 ຫຼຽນຂຶ້ນໄປ ແລ້ວເຮົາມີຊະນະເກົ້າໄມ້ຕິດ ເຮົາກໍຈະໄດ້ລາງວັນເນາະ ຫຼືວ່າເສຍເກົ້າໄມ້ຕິດ ເຮົາກໍຈະໄດ້ລາງວັນໄປ. ຕົວນີ້ກໍຈະເປັນຄົນທີ່ໄດ້ລາງວັນເນາະ, loss stack ເກົ້າຄູນ ເຫັນບໍ່? ເຂົາກໍຈະໄດ້ໄປເທົ່າໃດ? 30 ຫຼຽນ ກໍຂຶ້ນກັບຂອງແຕ່ລະຄົນເນາະ. ການອອກອໍເດີກໍຄື 10 ຫຼຽນຂຶ້ນໄປເນາະ ຈຶ່ງຈະມີໂອກາດ ຈຶ່ງຈະມີສິດໄດ້ລຸ້ນລາງວັນນີ້. ບັດນີ້ມາໃນສ່ວນຂອງການສັງເກດກາຟ ແລ້ວກໍການວິເຄາະກາຟເນາະ, ຊຶ່ງທຸກຄົນສັງເກດເຫັນໄດ້ເລີຍວ່າ ໜຶ່ງເນາະ ທີ່ເຮົາເຂົ້າມາເທຣດ ສິ່ງທີ່ເຮົາຄວນຈະສຶກສາກໍຄື ແນວໂນ້ມຂອງຕະຫຼາດ ນະ ປັດຈຸບັນ ນະ ຊ່ວງນັ້ນເນາະ, ແນວໂນ້ມຂອງຕະຫຼາດວ່າແນວໂນ້ມເປັນຈັ່ງໃດ ນະ ຕອນນີ້. ໂຕນີ້ຂ້ອຍເຫັນວ່າແນວໂນ້ມມີໂອກາດທີ່ວ່າຈະປັບໂຕເປັນເທຣນຂາລົງໄດ້ ແນວໂນ້ມຂາລົງເນາະ. ສ່ວນຕົງນີ້ຈະເປັນແນວໂນ້ມຂາຂຶ້ນ, ໂຕນີ້ຈະເປັນແນວໂນ້ມຂາຂຶ້ນ. ຖ້າຂ້ອຍສັງເກດຕະຫຼາດເຫັນຕອນນີ້ຈະເປັນຕະຫຼາດໄຊເວເນາະ, ຕະຫຼາດສ່ວນຂອງໄຊເວ. ຕະຫຼາດໄຊເວ ເປັນຫຍັງຂ້ອຍຈຶ່ງຮູ້ມັນເປັນໄຊເວ? ສັງເກດເບິ່ງເສັ້ນນຳກາຟ, ເສັ້ນນຳກາຟສອງເສັ້ນນີ້ ກ່ຽວພັນກັນແບບນີ້ເນາະ, ກ່ຽວພັນກັນຄືອັນນີ້ນີ້ນະ ເອີ້ນວ່າໄຊເວເນາະ, ກາຟສ່ວນຂອງໄຊເວ ຊຶ່ງເປັນກາຟທີ່ຄ່ອນຂ້າງຈະຜັນຜວນ ແລ້ວກະເທຣດຍາກໜ້ອຍໜຶ່ງເນາະ. ແລ້ວກະ ອາດຈະເປັນເທຣນຂາລົງຂາຂຶ້ນໄລຍະສັ້ນ ກໍຄືແບບນີ້ ຂາລົງເນາະ ອັນນີ້ເອີ້ນວ່າເທຣນຂາລົງ. ສ່ວນຕົງນີ້ເອີ້ນວ່າເທຣນຂາຂຶ້ນ ແຕ່ມີແທ່ງທຽນສີແດງເຂົ້າມາແຊກຄ່ອນຂ້າງຫຼາຍ. ສ່ວນຕົວນີ້ກໍຈະເປັນເທຣນຂາລົງເນາະ ເທຣນຂາລົງທີ່ວ່າຄ່ອນຂ້າງງາມເນາະ ແຕ່ມີແຮງຊື້ເຂົ້າມາແຊກຢູ່ ເຂົ້າມາແຊກຢູ່ ຖືວ່າກຣາຟຊ່ວງນີ້ນະ ຍັງຕິດໄຊເວຢູ່ເນາະທຸກຄົນ. ເຫັນບໍ່? ອັນນີ້ກໍຂາລົງ ເຫັນບໍ່? ທີ່ຜ່ານມາມັນເຄີຍເກີດເນາະ ໃນອະນາຄົດມັນກໍຕ້ອງມີໂອກາດເກີດໄດ້ອີກຄັ້ງໜຶ່ງເນາະ. ເວລາຂ້ອຍເທຣດເນາະ ຂ້ອຍຈະມັກເບິ່ງລາລີເສົາຫຼາຍກວ່າ ຂ້ອຍຈະເບິ່ງຄວບຄູ່ກັນໄປນຳ. ຊຶ່ງການເບິ່ງເນາະ ກໍຄື ເທິງສຸດນີ້ຈະເອີ້ນວ່າແນວຕ້ານ, ລຸ່ມສຸດຂອງລາຄານີ້ ຫຼືວ່າຂອງແທ່ງທຽນຈະເອີ້ນວ່າແນວຮັບ. ຊຶ່ງຂ້ອຍສາມາດຕີໄດ້ສອງແບບນະ ຕອນນີ້ກໍຄືຈຸດນີ້ ເຫັນບໍ່? ແທ່ງທຽນມັນຂຶ້ນໄປຕາມແນວຕ້ານປຶບ ມັນຈະມີໂອກາດດີດກັບລົງມາໄດ້ເນາະ ຖ້າແນວຕ້ານນະຕົງນັ້ນແຂງແຮງ. ນີ້ເຮົາຈະຕີໄດ້ຫຼາຍສ່ວນເລີຍເນາະ ຕີໄດ້ນະຈຸດນີ້ ແນວຮັບກະຕີໄດ້ປະມານນີ້ ເຫັນບໍ່? ແນວຮັບທີ່ມັນແຂງແຮງ ແນວຮັບທີ່ມັນແຂງແຮງ ເຫັນບໍ່? ມັນລົງມາທົດສອບຄັ້ງໜຶ່ງ ລົງມາທົດສອບຄັ້ງສອງ ຄັ້ງສາມ ຄັ້ງສາມ ແລ້ວຖ້າກຣາຟ ຫຼືວ່າແທ່ງທຽນທະລຸຖານຂອງແນວຮັບແນວຕ້ານເນາະ ມັນຈະມີໂອກາດປັບໂຕປ່ຽນແນວໂນ້ມໄດ້ເນາະ. ຊຶ່ງແທ່ງນີ້ທະລຸເສັ້ນລາຄາປຶບ ແລ້ວກະທະລຸຖານຂອງແນວຕ້ານປຶບ ຈະມີໂອກາດປັບໂຕເປັນເທຣນຂາຂຶ້ນໄດ້ເນາະ ເພາະວ່າເປັນຈຸດກໍ່ໂຕຂອງຕະຫຼາດຢູ່. ແລ້ວພໍດີບັງເອີນວ່າສອງເສັ້ນນີ້ຕັດຂຶ້ນເນາະ ຕັດຂຶ້ນ ສະນັ້ນໂອກາດທີ່ຈະເປັນຂຽວຄ່ອນຂ້າງສູງ. ແຕ່ກັບມາລຸ້ນກັນເລີຍເນາະ. ສະແດງວ່າເຮົາວິເຄາະຜິດພາດ. ການເທຣດເນາະ ກໍຈະມີໄດ້ມີເສຍເນາະ ບໍ່ມີໃຜໄດ້ຕະຫຼອດ ມັນກໍຈະໄດ້ເສຍ ຂຶ້ນກັບວ່າເຮົາຈະຍອມຮັບຄວາມສ່ຽງນະສ່ວນນັ້ນໄດ້ບໍ່ ການບໍລິຫານທຶນຂອງເຮົາເປັນແບບໃດ. ໂອເຄເນາະ ດຽວເຈີກັນໃໝ່ຄລິບໜ້າເນາະທຸກຄົນ ບາຍບາຍ. ຖ້າໃຜມີບັນຫາຫຍັງເນາະ ສາມາດທັກມາປຶກສານຸດໄດ້ຕະຫຼອດເລີຍເນາະ ຍິນດີໃຫ້ຄຳປຶກສາກັບທຸກຄົນ.